າເບິ່ງບັນຍາກາດຍາມແລງຢູ່ເສັ້ນທາງຢູ່ທີ່ປະເທດຫວຽດນາມເນາະ. ນີ້ກໍຖືວ່າ ໂອ້ໂຫ ຮຽກວ່າຟຸດບາດ ກະບໍ່ຄ່ອຍຈະມີບ່ອນຍ່າງ ຄ້າຍໆຄືປະເທດລາວເລີຍເນາະ. ແຕ່ວ່າເຂົາເຈົ້າຂັບລົດຢູ່ປະເທດຫວຽດນາມນີ້ຄ່ອນຂ້າງຈະໄວ ສຽວ. ນີ້ກໍຖືວ່າເອົາທາງເປັນຮ້ານສ້ອມແປງເລີຍເນາະ. ນີ້ຄືຟຸດບາດເນາະ ຟຸດບາດ ແລ້ວກະຈະບໍ່ມີບ່ອນຍ່າງເລີຍສ່ວນຫຼາຍ. ຕາມຟຸດບາດກໍຖືວ່າຈະມີປ້າຍມີຫຍັງກັ້ນໄວ້ເບິດເລີຍເນາະ. ບໍ່ແນະນຳໃຫ້ຍ່າງເລີຍທຸກຄົນ ສ່ຽງຕໍ່ການເກີດອຸບັດຕິເຫດ ເພາະວ່າເຂົາເຈົ້າກໍຄ່ອນຂ້າງຈະຂີ່ລົດໄວແດ່ເນາະ. ສ່ວນຫຼາຍເຂົາເຈົ້າຈະໃຊ້ແກ ໃຊ້ແກເປັນຫຼັກເລີຍ ເພື່ອວ່າຈະແຈ້ງເຕືອນໃຫ້ຄົນອື່ນຮູ້ວ່າມີລົດມາເນາະ. ຄືຢູ່ປະເທດລາວ ຖ້າຢູ່ປະເທດລາວນີ້ງຽບກິບເລີຍທຸກຄົນ. ປະມານນີ້ເນາະ. ຟຸດບາດນີ້ບໍ່ແມ່ນຟຸດບາດເລີຍ ເປັນບ່ອນທີ່ວ່າຮ້ານ ຫ້າງຮ້ານຕ່າງໆ ຕັ້ງປ້າຍ ເປັນບ່ອນສະຖານທີ່ຕັ້ງປ້າຍຊື່ຮ້ານເລີຍເນາະ. ບ່ອນຈອດລົດ ວ່າຢູ່ປະເທດລາວ ຈອດລົດຕາມຟຸດບາດ ຫຼືວ່າອັນນີ້ຫຼາຍແລ້ວ ຍັງບໍ່ເທົ່າປະເທດຫວຽດນາມທຸກຄົນ.